ເອົາໄປໂທດທີ. ບໍ່ ອີນາງນາວ່າມັນມີອັນແນວຂ້າມັນນະ ຕົ້ນ ມັນຊິຫາມາໃຫ້ຢູ່. ປາໄປດັງຄືນຍາມແລງ ຈົນວ່າເຮົາໄດ້ຫຼັງແລ້ວນະ. ເອີ ເຕົານັ້ນແຫຼະ ເຕົາພໍ່ເຖົ້າເດວິດກໍ ໂອ້ ເຈາະຫັ້ນນັອດໃສ່ກັບຕົ້ນໄມ້. ເຈົ້າເອີຍ ຮັງນົກຮັງໜູອີ່ຫຍັງນີ້ນະ. ໄປເລາະກ່ອນເດີ. ປູກແລ້ວນີ້ ປູກໝາກນອຍ ໝາກບວບຫຼ່ຽມມັນນະພີ່ນ້ອງ. ເດ້ ຂະໜ້ອຍມາສ້າງມື້ເຊົ້າ ຫົວກະທຽມນີ້ ໄປໄດ້ມາເອົາເດີພີ່ນ້ອງເດີ ກະທຽມອ່ອນ ຫົວມັນ ຂະໜ້ອຍມາສ້າງນີ້ເດ້ ໃຫ້ມັນເກີດລຳດຽວ ລຳດຽວນີ້ ແບ່ງອອກ ລຳດຽວມັນຈັ່ງໃຫຍ່ ຂະໜ້ອຍຂຸດອອກ ໂຕມັນມີສາມມີສີ່ນີ້ ຫ້ອຍຂຸດມາເຊົ້ານີ້ເດ້ ແບ່ງອອກ ມັນຫ່າງ ມັນຫ່າງຂຶ້ນນີ້ ມັນກໍຊິຕົ້ນໃຫຍ່ຕິ. ແນ່ກອງນີ້ຈົນພົ່ນຢູ່ ກອງກະທຽມ ບໍ່ໃຫ້ມັນຕົກລົງນີ້ ມັນຊິເກີດອີກ ບໍ່ໃຫ້ມັນແກ່. ທາງນອກກໍບໍ່ໄດ້ໄປສ້າງນະ ສ້າງອອກຢູ່ບໍ່? ເຮົາເຮັດມື້ເຊົ້ານີ້ຂີ້ຄ້ານ ມື້ນີ້ມັນແດດ ໄດ້ເຊົາກ່ອນ ພັກຜ່ອນ ແດດຫຼາຍໂພດ ນີ້. ເອົາໄປຖິ້ມມັນນີ້ ຫົວອ່ອນໆຢູ່ ເຮົາບໍ່ຢາກໄດ້ ຂຸດນີ້ປູກບັກອຶ ສາມຂຸມນີ້ບັກອຶ ມັນກອງຢູ່ນີ້ກໍແມ່ນນະ ຖິ້ມໄວ້ເປັນຈຸ້ມເປັນຈຸ້ມຢູ່ ກໍໜຶ່ງມັນຕັ້ງຫຼາຍນີ້ ຊິເອົາໄວ້ຈັ່ງໃດພີ່ນ້ອງເອີຍ ກໍໜຶ່ງເດ້ ຖິ້ມໃຫ້ມັນເປື່ອຍໃສ່ສວນ ຄັນມັນຫ່າງຈັ່ງຊີ້ມັນກໍຕົ້ນໃຫຍ່ເດ້ເນາະ. ໂອ້ຍ ອັນນີ້ກໍຈະໜ້ອຍມາເກີດດຽວນີ້ ຍັງບໍ່ໃຫ້ເກີດ ເອົາຫົວມັນຂາດໄວ້ ຕົ້ນໃຫຍ່ ຄັນມັນຢູ່ຫ່າງໆຫັ້ນນະ. ນີ້ກໍແບ່ງອອກມື້ເຊົ້ານີ້ ນີ້ ຂຸດອອກມື້ເຊົ້ານີ້ ເອົາໄວ້ແຕ່ຕົ້ນລຳໃຫຍ່ໆໜ້ອຍໜຶ່ງ. ຜັກຫອມອັນນີ້ ແຕ່ມັນແຜ່ເດ້ພີ່ນ້ອງ ດຽວມັນກໍຜືດ ໜ້ອຍດຽວໜຶ່ງເອົາມານະ ແຜ່ຫຼາຍຄືຫຍັງ. ນີ້ເອົາມາໜີບລອງເບິ່ງວ່າຊິໃຫຍ່ບໍ່ ແບ່ງອອກຈາກໂຕນີ້ ມັນມີສາມອັນ ແລ້ວກໍແບ່ງມານີ້ສອງຕົ້ນ ລອງເບິ່ງຊິໃຫຍ່ຢູ່ບໍ່. ສ່ວນຫຼາຍມັນຫົວບໍ່ຢາກງາມ ຄັນເຮົາແບ່ງນີ້ກໍປູກໃນມັນນັ້ນງາມ ບານໄປໂລດ ບໍ່ຕ້ອງປູກກໍໄດ້ ບານຫ່າງໆໄປ. ກາບົວລະພາ ຫວ່ານບົວລະພາ ບົວລະພາເດ້ ນຶກວ່າມັນຊິອອກ ບໍ່ອອກເດ້ສາວ ຫຼືວ່າຫຍ້າຢຽບຫົວມັນກໍບໍ່ອອກລະ ຢຽບກໍຢຽບເຖາະ ກະເອົາໃໝ່. ນີ້ຕົ້ນອັນນີ້ຂ້ອຍຖ້ວມຫົວລະ ງາມໆ ພີ່ນ້ອງ ຕົ້ນໃຫຍ່ໄດ໋. ປີໜ້ານີ້ ຫ້ວຍ ມັນບໍ່ແມ່ນອຸ້ມຄຸ້ມນີ້ຫວານີ້ ນີ້ຫາກໍໄດ້ປີໜຶ່ງ ປີສອງຍັງບໍ່ທັນ ປີໜຶ່ງແຫຼະ ປູກປີກາຍເດ້ ບາງຍາມແລ້ງປີກາຍນະ ເອົາໃນກະເອົາ ໃນເດ້ນີ້ ຕົ້ນໃນ ກໍບໍ່ເອົາຕົ້ນຕອນ ບໍ່ມີອີກຕົ້ນຕອນເລີຍ. ປີໜ້ານີ້ຢ້ານ ຫ້ວຍ ສະໝົມອັນໝາກພີດເພິ່ນບໍ່ຈັກເດ້ ຫຼາຍເດ້ ໝາກອັນນີ້ມັນຫວານ ຫວານ. ຕົ້ນນີ້ຕິ ເປັນດອກບັກຫຼາຍໆ ບໍ່ຈັບຈັກໜ່ວຍ ພຸ້ນນະ ຕົ້ນບັກໃຫຍ່ໆເລີຍ. ປູກໄດ້ຈັກປີແລ້ວເຮີ້ຍ ຕົ້ນນີ້ເຮົາ 2-3 ປີ ເອົາເບ້ຍ ເອົາອັນຕົ້ນເຂົາເຈົ້າຂາຍມາປູກ ບໍ່ມີຈັກໜ່ວຍພໍໜ່ວຍເລີຍ. ເຮັດຈັ່ງໃດລະພີ່ນ້ອງ ເປັນຈັ່ງໃດລະອັນນີ້? ບໍ່ເຫັນແຕ່ຫຼອກນະ ປ້າ ເພິ່ນບໍ່ໃຫ້ເວົ້າຫຼອກຫຼາຍໆ ບໍ່ເຫັນໜ່ວຍ. ແທ້ຈິງມີໜ່ວຍແລ້ວມັນຊິໄດ້ແກ່ກິນສຸກແລ້ວ ຈະຊ່ຳນີ້ສຸກໄວຄືຫຍັງອັນນີ້. ບໍ່ມີ ບໍ່ໄດ້ແຕ່ຢູ່ຮົ່ມ ເຮັດເປັນຮົ່ມໄດ້. ຊິກິນໝາກ ບໍ່ມີໝາກຄືຈັ່ງໃດ ຫຼືວ່າງ່າຫຼາຍບໍ່ຈັກເນາະເຖົ້າເນາະ. ງ່າຫຼາຍແລ້ວບໍ່ຈັກປນໃດ. ນີ້ໄດ້ມີໜ່ວຍໜຶ່ງ ນີ້ໄດ້ມີສອງໜ່ວຍ. ໂອ້ ນີ້ເຫັນໜ້າມັນນະນີ້ ນີ້ໜ່ວຍທີສອງ. ມີສອງໜ່ວຍ. ໂອ້ຍ ນີ້ບໍ່ ໃຫຍ່ລະ. ຫາເບິ່ງອີກດູ ມີບໍ່ພີ່ນ້ອງ ເຫັນບໍ່? ແຕ່ຈິງນະ ມັນນີ້ຫຼອກຫັ້ນ ເປື້ອເລີຍຫຼອກຫັ້ນນະ ຂາວເບິດຖີບ ກໍນຶກວ່າຊິມີໜ່ວຍຫຼາຍ. ຕາຍ ມີສອງໜ່ວຍໜຶ່ງ ຊິໄດ້ກິນຈັ່ງໃດລະ? ຊິລອງກິນເບິ່ງ ໜ້າມັນແຊບສ່ຳໃດ. ເຂົາວ່າມັນຫວານນີ້ລະ ສົ້ມຫວານ ສົ້ມຫວານເຂົາວ່າ. ເຫັນສອງໜ່ວຍ ເຖົ້າ ຕາດີບໍ່? ເຈົ້າເຫັນບໍ່? ໂອ້ ເອົາຫຍັງມາ ເອົາປາມາ ໄດ້ລຸງເອົາປາມາໃຫ້ ໄດ້ລຸງເອົາປາມາໃຫ້ໜຶ່ງ ນີ້ ປາໃນກັບປາບິກມາເອົາ. ເຮັດສົ້ມບໍ່ຕູ້? ຫຼືຊິຕາກແດດ? ຕາກແດດກໍແດດດີຢູ່ໄດ໋ລະມື້ນີ້ນະ ໝູເດືອກໍແຫ້ງແລ້ວ. ບໍ່ມີ ມີແຄ່ສອງໜ່ວຍ. ວ້າຍ my god ຄົວໃສ່ກໍແລ້ວແຕ່ແລ້ວເຈົ້າ. ມັນແດດໄດ໋ ເອົາໂຕມັນຮົ່ມໄດ໋ ຕາກແດດເມົາແດດເດ້. ເຫັນບໍ່ໝາກນີ້ ໜ້າມັນເປັນແບບໃດ? ຮະ? ໜ້າມັນເຫັນເປັນແບບໃດເຮີ້ຍ? ມາເບິ່ງແມ້ ຈັກຄູ່ນະ ເຖົ້າ ເບິ່ງໜ້າມັນ ໜ້າມັນມີສອງໜ່ວຍນີ້ ນີ້ ນີ້ ແຄ່ນີ້. ໂອ້ ບໍ່ຈັບຫຼາຍນະ ມັນໜາວຫວ່າງໜຶ່ງເນາະ ມີສອງໜ່ວຍນະ ນ້ຳໝອກຊາລົງມາເນາະ. ອ້າ ຄູ່ເທື່ອມັນກໍດົງຄືກັນນັ້ນແຫຼະ ມັນກໍໄດ້ກິນ. ອັນນີ້ມັນເປັນອີ່ສັງນະ ບໍ່ເຂົ້າໃຈດອກ. ບໍ່ໄດ້ແຕ່ຊົນຮົ່ມເວລາເມື່ອຍ ອອກມາສວນແດດແລ້ວກໍຊົນຮົ່ມມັນນີ້ລະ. ມີສອງໜ່ວຍເວີຍ ອັນນີ້ຊິລອງຊີມວ່າມັນແຊບສ່ຳໃດວະ. ຖ້າມັນສຸກຊິກິນເບິ່ງ ເບິ່ງແລ້ວ ປາໃນ ປາໃນກັບປາບິກມາວ ແຕ່ວ່າມີແຕ່ປາດຳກິນ ແລ້ວກໍຍັງວ່າຂີ້ຄ້ານດຶງ ແຕ່ວ່າຄັນຢາກໄດ້ມາຕາກແດດນັ້ນໄປເອົາ ໄດ້ດີນະ ເອົາມາຕາກແດດ ຫຼືວ່າເຮັດປາສົ້ມປາຕອນ ເຮັດສົ້ມປາຕອນໄວ້ກິນ. ໂອເຄພີ່ນ້ອງ ເມື່ອຍຫຼາຍ. ເບິ່ງຕອນຕໍ່ໄປ ເຮັດຫຍັງເກີດ ນີ້ກໍໃຜເອົາມານີ້ ແຕ່ຟລໍຣິດານີ້ປູກ ຊິໄດ້ກິນຢູ່ບໍ່ນີ້ ຄືວ່າໝາດເບິດລະ. ສົ່ງເນາະພີ່ນ້ອງເນາະ. ນີ້ແອັບເປິ້ນກໍກ້າໃນຄືກັນນີ້ ແອັບເປິ້ນຫວານໆ ໜ່ວຍໃຫຍ່ ພາວໜຶ່ງ 2.99 ນະ ກໍເຮົາຊື້ມາປູກ ເອົາໃນມາປູກ ເພາະວ່າຢາກລອງເບິ່ງ ຕົວໃດມັນລາຄາແພງ ແຊບສ່ຳໃດ. ໄດ້ໝາກນີ້ກໍມີແຄ່ນີ້ ໝາກພີດ ນີ້ໜ່ວຍໃຫຍ່ແລ້ວ ຈັກໜ່ອຍກໍສຸກແລ້ວ ສຸກໄວຄືຫຍັງ. ຕົ້ນເບ້ຍເດ້ນີ້ ບໍ່ແມ່ນຕົ້ນຕອນເດ້ນີ້ ຕົ້ນເບ້ຍ ເຂົາເຈົ້າຕະກີ້ນີ້ຕົ້ນແມ່ມັນເດ້ ນີ້ມັນເນົ່າມັນຕາຍແລ້ວ ມັນຫັກແລ້ວ ໂຄ່ນຖິ້ມຕັດຖິ້ມ ຕົ້ນແມ່ແລ້ວນີ້. ແລ້ວນີ້ມັນກໍຕົ້ນລູກ ໂຕນັ້ນກໍຕົ້ນລູກ ໂຕນັ້ນກໍຕົ້ນລູກ ຕົ້ນດອກ ບໍ່ແມ່ນຕົ້ນຕອນ ເຂົາບໍ່ໄດ້ຊື້ຕົ້ນຕອນມາໃສ່. ໂອ້ ໝາກຫຼາຍຢູ່ ສົມວ່າຊິຍ່ອຍຍຳຍ່າງຢູ່ບັດນັ້ນນະ ບັດໝາກໃຫຍ່ ໝາກທອດກຳປັ້ນ. ອັນນີ້ເພິ່ນພໍໄດ້ກິນ ອັນນີ້ນະ ຫາກະປີກາຍເປັນຫ້າໜ່ວຍ ປີນີ້ເປັນຫຼາຍໜ່ວຍເຕີບຢູ່ ທາງນອກກໍຫຼາຍ ພໍໄດ້ກິນຢູ່. ໝາກອັນນີ້ມັນຊິບໍ່ຢ້ານຫຍັງ ໜາວໆ ຮ້ອນໆ ກໍ ນີ້ ມີຫຼາຍໜ່ວຍຢູ່ ໃນງານນະ ພໍໄດ້ກິນ. ໝາກອັນນີ້ປູກງ່າຍ. ໂອ້ ທາງນອກກໍມີ ແຕ່ພໍ່ເຖົ້າວ່າໄປເກັບໃຫ້ລຸງ ເຈົ້າຢາກໄດ້ຜັກກາດໄປກິນກັບປົ່ນ. ພໍໄດ້ກິນຢູ່ອັນນີ້ນະ ບໍ່ມີບັນຫາ. ໝາກກໍມີຫຼາຍເຕີບຢູ່ ຊິໄດ້ຢູ່ ໄດ້ກິນຢູ່. ແອັບເປິ້ນກໍບໍ່ເປັນນະພີ່ນ້ອງ ແອັບເປິ້ນກໍບໍ່ຫຼາຍ ແອັບເປິ້ນກໍເບິ່ງດອກວ່າຫຼາຍ ຜູ້ສຸດທ້າຍກໍມີນິດໆໜ້ອຍໆ. ແອັບເປິ້ນ ເຫັນໜ່ວຍດຽວ ເຫັນບໍ່ພີ່ນ້ອງ? ນີ້ ຕົວເດຢູ່ເທິງ ດອກມັນຫຼາຍແທ້ຫຼາຍວ່າ ຈັ່ງໃດ ເປັນໝາກ ບໍ່ຈັບ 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 ແອັບເປິ້ນກໍບໍ່ຈັບ ເປັນໝາກໄມ້ຊິອຶດ ນີ້ນະ ນີ້ ມີແຕ່ສອງສາມໜ່ວຍ ບໍ່ຈັບຫຼາຍເລີຍ ງານນີ້ບໍ່ຈັບຈັກໜ່ວຍເລີຍ ງານນີ້ກໍດອກຫຼາຍໆ. ໂອ້ ເປັນແບບນີ້ນີ້ເອງ ແອັບເປິ້ນກໍໄດ້ ແອັບເປິ້ນນີ້ ແອັບເປິ້ນຫວານນີ້ພີ່ນ້ອງເດີ ຫວານໂພດ ຄັນວ່າເປັນວ່າຫວານນີ້ກິນບໍ່ໄດ້ ນີ້ເດ້ ນີ້ໜ່ວຍ ມີຢູ່ຫາກບໍ່ຫຼາຍ ບໍ່ສົມດອກ ສົມດອກນີ້ໄປ ມັນບໍ່ແມ່ນງ່າຍໆ ເນາະພີ່ນ້ອງເນາະ ມີແຕ່ກະທຽມຕິບັດນີ້ ຂະໜ້ອຍຊາງອອກ ມັນຫ່າງໆ ມັນຫົວໃຫຍ່ ແລ້ວມັນມັກຢາກໄດ້ຫົວໃຫຍ່ ຫຍັງກໍບໍ່ທັນມີດອກ ມັນແດດ ມັນຮ້ອນ ມັນໜາວແດ່ ແລ້ວກໍມາແດດ ສ່ຳນີ້ແຫຼະພີ່ນ້ອງ. ໂອເຄເນາະພີ່ນ້ອງເນາະ ມາແຂ່ງແດດນຳກັນລະພີ່ນ້ອງ ແດດແຮງຂະໜາດ. ເມື່ອຍແດດກໍພໍແຮງ ມື້ນີ້ແດດໄດ໋ ມື້ວານນີ້ເພິ່ນໜາວ ມືດຝົນ. ເອົາ ຢູ່ດີມີແຮງ ໂຊກໆໝານໆ ລ່ຳໆລວຍໆ ໃຫ້ມີເງິນມີທອງເດີພີ່ນ້ອງເດີ ເງິນໄດ້ທອງ ເງິນໄດ້ນອງທອງໄດ້ມາ. ເອົາ ໂຊກດີປີໃໝ່ ເອົາ ປີໃໝ່ວ່າ ໂຊກປີໃໝ່ເດີເດ້.